ຂຶ້ນແລ້ວ ບາລູນເນາະ ໃຫ້ທ່ອງທ່ຽວຂຶ້ນແລ້ວພີ່ນ້ອງ. ນີ້ສະກາຍຄັບຂອງເຮົາເນາະ ແຕ່ວ່າໃຫ້ນັກທ່ອງທ່ຽວຂຶ້ນວ່າຫຼາຍໜ່ວຍເລີຍ ວ່າເປັນຈຸດນີ້ເນາະ ເປັນຈຸດທີ່ວ່າໄຮໄລເລີຍ ໃນການເຂົ້າມາຊົມເນາະ ໃນສະຖານທີ່ອັນນີ້ ຜູ້ໜຶ່ງຈະເກັບນັກທ່ອງທ່ຽວ ຫຼືວ່າຜູ້ຄົນມາຊົມເນາະ ຜູ້ໜຶ່ງ 50,000 ກີບ ພີ່ນ້ອງເນາະ. ເອົາ ບາລູນນີ້ຫຼາຍໜ່ວຍຂະໜາດເລີຍ ຖືວ່າງາມໃນຈຸດນີ້ນະພີ່ນ້ອງ ນັກທ່ອງທ່ຽວນີ້ເຕັມເລີຍ. ຕອນນີ້ ໜ່ວຍນີ້ກໍອາດຈະເປັນແບບວ່າໃຫ້ນັກທ່ອງທ່ຽວຂຶ້ນລະ ປະເທດຊາວຢູໂຣບເນາະ ທີ່ວ່າເດີນທາງເຂົ້າມາ ແລ້ວເປັນອາເມລິກາ ການາດາ ພວກອາຟຣິກາ ແລ້ວກໍເດີນທາງເຂົ້າມາທ່ອງທ່ຽວໃນເມືອງວັງວຽງເນາະ ຈະເປັນຄົນໄທເດ້ ເພາະວ່າຈຸດນີ້ກໍຈະເປັນຈຸດທີ່ວ່າເຂົາເຈົ້າຂຶ້ນບາລູນ ຄ່ອນຂ້າງຈະສຽງດັງແຮງ. ອີກໜ່ວຍຈະມີໃສ່ເຊືອກຈ່ອງໄວ້ແບບນີ້ເນາະ ທີ່ວ່າໃຫ້ນັກທ່ອງທ່ຽວຂີ່ແຕ່ລະຈຸດແບບນີ້. ດ້ານນີ້ເນາະ ຈະເຫັນພູເຫັນຜາ ເຫັນວິວທິວທັດທຳມະຊາດ ຖືວ່າງາມພີ່ນ້ອງ ຈະເຫັນຄົນຫຼາຍໆເລີຍ ເປັນຄົນຈີນເນາະ ແຕ່ໃນດ້ານ ເປັນນັກທ່ອງທ່ຽວທາງປະເທດຈີນ ກໍກຳລັງລໍຖ້າຈະຂຶ້ນບາລູນ. ເພາະວ່າຕອນນີ້ເນາະ ນັກທ່ອງທ່ຽວກຳລັງຈະຂຶ້ນບາລູນໄປໝົດແລ້ວພີ່ນ້ອງເອີຍ ຍັງເຫຼືອໜ້ອຍໆເນາະ ແຕ່ວ່າກຳລັງຈະສູບກໍມີ ບາງໜ່ວຍກໍສູບເນາະ. ດ້ານນີ້ຈະມີນັກທ່ອງທ່ຽວນະ ແຕ່ວ່າລໍຖ້າຈະຂຶ້ນບາລູນກໍມີເນາະ ຫຼືວ່າມາຊົມບາລູນ ຈຸດທີ່ສະກາຍຄັບແຫ່ງນີ້ ວ່າຫຼາຍໜ່ວຍເລີຍເນາະ ໃນທ່າມກາງບັນຍາກາດທີ່ວ່າເຂົາເຈົ້າຂຶ້ນບາລູນເນາະ. ອໍ ນັກທ່ອງທ່ຽວມາມື້ນີ້ເນາະ ສ່ວນຫຼາຍຈະມາຂີ່ບາລູນເລີຍ. ອໍ ເມືອງວັງວຽງຂອງເຮົາເນາະ ວ່າພັດທະນາແລ້ວພີ່ນ້ອງເນາະ ຫຼາຍປະເທດທີ່ວ່າໃຫ້ຄວາມສົນໃຈ. ນັກທ່ອງທ່ຽວເນາະ ກຳລັງຫຼັ່ງໄຫຼມາຕະຫຼອດເລີຍພີ່ນ້ອງ. ອໍ ຖືວ່າເຫັນພາບບັນຍາກາດຖືວ່າງາມເລີຍ. ໂອ້ ຫຼາຍໜ່ວຍ ເປັນແປດເກົ້າໜ່ວຍເນາະ ໄດ້ຂຶ້ນໃນມື້ນີ້. ພີ່ນ້ອງເນາະ ທີ່ວ່າມາຊົມຄລິບບ່າວແພງເນາະ ຢ່າລືມຄອມເມັນໄດ້ ຫຼືວ່າໃນສະຖານທີ່ສະກາຍຄັບເມືອງວຽງຂອງເຮົາເນາະ ເຄີຍມາສຳຜັດບໍ່ ຫຼືວ່າເປັນຈັ່ງໃດ ຫຼືວ່າເຄີຍມາສຳຜັດແລ້ວກະ ຫຼືວ່າຖືວ່າເປັນຈຸດທີ່ວ່າງາມ ກະຄອມເມັນໄດ້ເນາະ. ບາງຄົນເນາະ ຈະວ່າບໍ່ເຄີຍມາສຳຜັດ ກະໃນມື້ທີ່ວ່າມີໂອກາດກະມາທ່ຽວເມືອງວັງວຽງໄດ້. ບາງຄົນກໍບໍ່ມີເວລາ ກໍເບິ່ງຄລິບບ່າວແພງເນາະ ແຕ່ວ່າທີ່ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ແຕ່ວ່າວິວງາມເລີຍ ແຕ່ວ່າໃນເມືອງວັງວຽງເຮົາຫຼາຍສະຖານທີ່ທີ່ວ່າເປັນໃຫ້ຄວາມສົນໃຈໃນແຕ່ລະມື້ເນາະ ນັກທ່ອງທ່ຽວຈະຫຼັ່ງໄຫຼມາແບບນີ້. ແຕ່ວ່າທ່ຽວເມືອງວັງວຽງເນາະ ໄລຍະທີ່ວ່າຊ່ວງນີ້ພີ່ນ້ອງເນາະ ຈະຊ່ວງລະດູຝົນຈະຄ່ອນຂ້າງຈະເບົາບາງລົງ ແຕ່ນີ້ຊ່ວງໄລຍະນີ້ ປ້າ ນັກທ່ອງທ່ຽວກໍຫຼັ່ງໄຫຼເຂົ້າມາເລີຍ. ສ່ວນຫຼາຍຈະມີບໍລິສັດທີ່ວ່າເປັນຂອງຄົນລາວເນາະ ແຕ່ສ່ວນຫຼາຍຈະເປັນຂອງຄົນຈີນພີ່ນ້ອງ ໃນການທີ່ວ່າບໍລິສັດເປັນເຈົ້າຂອງທີ່ວ່າບັນລູນເນາະ ສ່ວນຫຼາຍຈະເປັນຄົນປະເທດຈີນເປັນເຈົ້າຂອງ. ເປັນອາຫານ ບ້ານພັກໂຮງແຮມ ສ່ວນຫຼາຍຈະເປັນຄົນຈີນກໍມາສ້າງ ແລ້ວມາປະມູນຫຼາຍ ກໍໃຫ້ຄວາມເຂົາວ່າພັດທະນາວ່ອງໄວເນາະ ແຕ່ວ່າໃນການທີ່ວ່າຕ່າງປະເທດມາລົງທຶນ ໃນການທີ່ວ່າຫຼາຍປະເທດທີ່ວ່າມາລົງທຶນ. ຈະເຫັນຫຼາຍໜ່ວຍເນາະ ກຳລັງທະຍອຍລົງໄປຢູ່ທີ່ຈຸດທີ່ວ່າທີ່ກາງນາເດ້ຫັ້ນພີ່ນ້ອງນະ. ໂອ້ ຫຼາຍໜ່ວຍເລີຍມື້ນີ້ເນາະ. ຈະເປັນບັນຍາກາດທີ່ວ່າມືດແລ້ວພີ່ນ້ອງ 6 ໂມງແລ້ວເນາະ ແຕ່ບັນລູນກໍຈະທະຍອຍລົງສະຖານທີ່ທີ່ວ່າເຂົາເຈົ້າໄປຮັບ ແຕ່ວ່າລົດຕຸກໆແບບນີ້ເນາະ ແຕ່ວ່າລົງຢູ່ທີ່ແຖວທົ່ງນາເນາະ.